ແລ້ວຈະມີເດັກນ້ອຍ ເດັກນ້ອຍເຂົາຫຼິ້ນສະເກັດນີ້ ສະເກັດມີໄຟອີກ 150 ປີເດີຜູ້ຊົມ ຊຶ່ງເປັນວົງວຽນທີ່ໃຫຍ່ກວ່າໝູ່ທີ່ຢູ່ໃນນະຄອນຫຼວງວຽງຈັນ. ນີ້ກໍຈະເປັນຂາຍອັນນ່າ ໝາກຖົ່ວ ໝາກຖົ່ວ ໝາກແຕງ ໝາກຖົ່ວ ໝາກແຕງ ຜັກ ນີ້. ສະບາຍດີ ຊ່ອງສະບາຍບ້ານນາຈະນຳພາຜູ້ຊົມໄປອອກກຳລັງກາຍມື້ນີ້. ມື້ນີ້ກໍເປັນວັນທີ 23 ເດືອນ 8 ປີ 2026 ຄ້າຍຄ່ຳຍາມແລງ ຍາມຫົວແລງຜູ້ຊົມເອີຍ ໄປອອກກຳລັງກາຍກ່ອນ. ຕອນນີ້ຂ້າພະເຈົ້າຢູ່ທາງໜ້ານີ້ ໃນທາງນີ້ກໍຈະເປັນທາດຫຼວງວຽງຈັນ. ຂ້າພະເຈົ້າຈະເລີ່ມອອກຈາກນີ້ ນີ້ ເລີ່ມອອກຈາກນີ້ລະຍ່າງຈົນຮອດພຸ້ນແຫຼະ ໄປຮອດອັນນ່າ ພອຍໂພນເຄັງ ຈະໂຄ້ງກັບມາ. ໄປຮັບຊົມພ້ອມກັນ. ມື້ນີ້ກໍເປັນວັນທີ 23 ເດືອນ 8 ປີ 2026 ໄປ ຍ່າງໄປຕາມທາງນີ້ແຫຼະ ກໍຖືວ່າບໍ່ໄດ້ພໍສີທັນເມື່ອຍ ເພາະວ່າມີຫຼາຍຄົນຍ່າງເດ້ ຄືເຫັນຢູ່ໃນນີ້ ເຫັນບໍ່? ຫຼາຍຄົນທີ່ມາຍ່າງອອກກຳລັງກາຍ ກໍເກີດມາຈາກຝົນບໍ່ຕົກເດ້ຜູ້ຊົມເອີຍ. ຖ້າຝົນບໍ່ຕົກກໍຄົນຈະຫຼາຍແບບນີ້ຊຸມື້ວັນຈັນຫາວັນອາທິດ ແຕ່ມາທຽບກັບຕອນເຊົ້າແລ້ວຈະບໍ່ມີຮອດຄົນ. ຄົນສ່ວນຫຼາຍມາຍ່າງຍາມຫົວແລງ ຄືເຫັນຢູ່ໃນນີ້ແຫຼະ ຫຼາຍໆຄົນມາຈາກສາລະພັດ ຫຼາຍຈຸດຫຼາຍໝ່ອງໂຊນເລາະ ໂດຍສະເພາະແມ່ນທີ່ອ້ອມແອ້ມນີ້ກໍຄືເມືອງໄຊເສດຖາ ເມືອງຈັນທະບູລີ ແຕ່ວ່າບາງສ່ວນອາດຈະມາທາງເມືອງອື່ນ ໂດຍສະເພາະເມືອງສີສັດຕະນາກ ເມືອງໄຊທານີ ປະມານນີ້ຜູ້ຊົມ. ກໍຖືວ່າຕອນນີ້ຫຼັກໆຄິດວ່າຈະເປັນຜູ້ຄົນຢູ່ຂອບເຂດເມືອງໄຊເສດຖາຈະຫຼາຍກວ່າທີ່ມາຍ່າງອອກກຳລັງກາຍແບບນີ້. ໄປຍ່າງໄປເລື້ອຍໆ ເພື່ອຈະໄດ້ເປັນການອອກກຳລັງກາຍຜູ້ຊົມເອີຍ ບັນທຶກໄປນຳ. ກໍຖືວ່າຂ້າພະເຈົ້າເປັນຄັ້ງທຳອິດເດີທີ່ວ່າຈະຍ່າງອ້ອມຮອບໃຫ້ມັນຄົບກ່ອນມື້ນີ້. ຕ້ອງວ່າຕັ້ງໃຈມາຍ່າງແບບສະເພາະເລີຍແຫຼະ. ຫຼາຍຄົນແບບຊີ້ຍ່າງນີ້ກໍບໍ່ໄດ້ຮູ້ສຶກພໍເມື່ອຍ. ຄືວ່າໂຄ້ງໄປໂຄ້ງມານີ້ມັນເກືອບເທົ່າໃດວະ ໄປເກືອບກິໂລປາຍ ເກືອບ 2 ກິໂລໄດ້ຜູ້ຊົມນີ້. ນອກຈາກນັ້ນແລ້ວຈະມີເດັກນ້ອຍ ເດັກນ້ອຍເຂົາຫຼິ້ນສະເກັດນີ້ ສະເກັດມີໄຟອີກ. ແຕ່ວ່າສະເກັດນີ້ຂ້າພະເຈົ້າກໍເຄີຍໄດ້ຂີ່ລະ ຂາເກືອບຫັກຍ້ອນ ເພາະວ່າຂີ່ທຳອິດນີ້ມັນພັບ. ເຄີຍໄດ້ຂີ່ຜ່ານມາແລ້ວ ຕອນອັນນ່າຮຽນຢູ່ມັດທະຍົມຕອນປາຍຢູ່ທີ່ທາງຊຽງຂວາງ ກໍເຄີຍໄດ້ຂີ່. ພຸ້ນ ຂ້າພະເຈົ້າຈະຍ່າງຮອດພຸ້ນນະ ບ່ອນໂພນເຄັງພຸ້ນ ທີ່ເຫັນລົດແລ່ນວື່ນວັ່ນວື່ນວັ່ນຢູ່ຖະໜົນໄກສອນພົມວິຫານ ແລ້ວຈຶ່ງຈະໂຄ້ງກັບໄປຕາມຂະບວນການ. ກໍຖືວ່າກໍແລ້ວແຕ່ໃຜຢາກຍ່າງໄວຍ່າງຊ້າ ບາງຄົນກໍເອົາລົດຖີບມາຂີ່ ກໍບໍ່ເປັນຫຍັງ ກໍແລ້ວແຕ່ຄວາມສະດວກໃຜມັນນັ້ນເອງ. ກໍຕ້ອງຂໍຂອບໃຈ FC ທາງພາຍໃນ ແລະ ຕ່າງປະເທດທີ່ຊ່ວຍເຊຍສະໜັບສະໜູນຊ່ອງຢູທູບສະຫວັນບ້ານນາດ້ວຍດີສະເໝີມາ ເພື່ອຈະໄດ້ຮັບວິດີໂອໃໝ່ໆມາໃຫ້ຜູ້ຊົມໄດ້ຮັບຊົມໃນຕອນຕໍ່ໄປ. ກໍຖືວ່າເພິ່ນກໍໄດ້ມີການຈັດສັນ ສັງເກດເບິ່ງລົດທີ່ຜູ້ຄົນເຂົ້າມາໃນນີ້ ກໍຕ້ອງໄດ້ຈອດຢູ່ໃນຈຸດກາງນະຜູ້ຊົມ ຢູ່ໃນຈຸດກາງ ເພາະວ່າອ້ອມນີ້ເຮົາຈະໄດ້ຍ່າງໄດ້ແລ່ນເດ້. ແຕ່ວ່າໃນຈຸດທາງນີ້ເອີ້ນວ່າສະໜາມຫຼວງ ຫຼືວ່າເດີ່ນທາດຫຼວງຫັ້ນລະ. ບາງຄົນກໍວ່າສະໜາມຫຼວງ ຄືເດີ່ນທາດຫຼວງອັນດຽວກັນເດີຜູ້ຊົມເດີ. ໄປ ເດີນທາງໄປເລື້ອຍໆ. ຄືວ່າໄຟຢູ່ໃນຈຸດທີ່ວ່າເຮົາຍ່າງນີ້ກໍແຈ້ງແສງສະຫວ່າງພໍສົມຄວນ ເພື່ອສະດວກສະບາຍໃຫ້ແກ່ຜູ້ຄົນໄປໆມາໆຢູ່ໃນຂອບເຂດບໍລິເວນນີ້. ກໍຖືວ່າໃນຈຸດໃນໂຊນເບື້ອງນີ້ນະຜູ້ຊົມ ໃນມື້ບຸນນະມັດສະການພະທາດຫຼວງ ກໍຈະເປັນຈຸດທີ່ວ່າເພິ່ນຈັດໃຫ້ອັນນ່າ ຈະເປັນການບໍລິການຊິງຊ້າມ້າໝູນອື່ນໆ ບ່ອນສວນຫຼິ້ນເດັກນ້ອຍຢູ່ໃນຈຸດເບື້ອງນີ້. ໃນສ່ວນຈຸດອື່ນໆນີ້ຈະເປັນບ່ອນທີ່ວ່າໃຫ້ຊາວພໍ່ຄ້າຂາຍປະເພດໃນເຄື່ອງນຸ່ງຫຸ່ມ ແລ້ວກໍນອກຈາກນັ້ນແລ້ວກໍຍັງເປັນຂາຍສາລະພັດ ຂາຍປະເພດເປັນຕຳ ເປັນເພັດ ທອດ ລູກຊີ້ນອື່ນໆ ຄົບພຽບຕາມນັ້ນລະ. ແຕ່ວ່າຂ້າພະເຈົ້າຕອນນີ້ໄດ້ຍ່າງມານີ້ເກືອບຊິໄດ້ 100 ແມັດລະຜູ້ຊົມ ກໍບໍ່ທັນໄດ້ຮູ້ສຶກເມື່ອຍ ເພາະວ່າແນມເຫັນຫຼາຍຄົນຍ່າງເດີນ ບາງຄົນກໍແລ່ນ ບາງຄົນກໍຍ່າງ ກໍແລ້ວແຕ່ສະດວກໃຜມັນ. ບໍ່ວ່າຈະຍ່າງໄວຍ່າງຊ້າ ຈະແລ່ນ ບໍ່ສັງເກດຈຸດທີ່ເຫັນລົດແລ່ນວຸ່ນວັ່ນວຸ່ນວັ່ນ ຈະເປັນຄ້ອຍ ຄ້ອຍໂພນສະອາດ ຜູ້ຊົມ. ລົງໄປທາງນີ້ເປັນຄ້ອຍໂພນສະອາດ ຂຶ້ນໂນນຫັ້ນລົງໄປລຸ່ມຈະເປັນຄ້ອຍໂພນເຄັງ ເປັນຄ້ອຍໂພນເຄັງ ໄປ. ຖືວ່າຂ້າພະເຈົ້າຈະຍ່າງເອົານີ້ແຫຼະ ແລ່ນຄືຊິບໍ່ໄຫວ ຖືວ່າຍ່າງເອົາ ຍ່າງໄວເອົາ ເພື່ອຈະໄດ້ໃຫ້ລົດນ້ຳໜັກ. ກໍຖືວ່າໃນແຕ່ລະຈຸດມີຢູ່ສອງຈຸດ ຜູ້ຊົມ. ຈຸດເບື້ອງນີ້ກໍມີການເຕັ້ນອາໂຣບິກ ແລະກໍຈຸດທາງເບື້ອງຕໍ່ໜ້າຂອງກິນສຸກ ທາດຫຼວງ ກໍຈະມີອີກຈຸດໜຶ່ງ ຈະມີສອງຈຸດ ຈະ ເພິ່ນມີການສອນເຕັ້ນອາໂຣບິກເດ້ ຢູ່ໃນນີ້ທຸກມື້ ແຕ່ວ່າຍົກເວັ້ນມື້ຝົນຕົກແຮງ ມື້ຝົນຕົກນະ. ກໍຖືວ່າໃຜຢາກມາເຕັ້ນເປັນຄູ່ຮ່ວມ ກໍໄປສອບຖາມນຳເພິ່ນໄດ້ ເພິ່ນຈະສອນເຕັ້ນແບບເປັນຄອສບໍ ເປັນຊ່ວງບໍ ຈະແຕກຕ່າງກັບຢູ່ສວນເຈົ້າອະນຸວົງແຄມຂອງ. ຂ່າວມາວ່າຢູ່ຈຸດນັ້ນຫັ້ນຟຣີວ່າຊັ້ນ ຄືວ່າມີຫຼາຍຄົນໄດ້ໄປເຕັ້ນຢູ່ຈຸດນັ້ນນະ. ຂອບເຂດນີ້ກໍຈະເປັນ ຊິບ້ານໂພນເຄັງ ວ່າບ້ານໂພນເຄັງ ໄປພຸ້ນອີກຈະເປັນບ້ານທາດຫຼວງເໜືອ ໄປສູ່ຈຸດທອດນັ້ນເຫັນອ່າງນ້ຳເປັນບ້ານໂພນເຄັງ ທີ່ຂຶ້ນກັບເມືອງໄຊເສດຖາ ນະຄອນຫຼວງວຽງຈັນ. ຄົນເຕັ້ນຈອກໆໆໆ ກໍຖືວ່າບັນທຶກໄປເລື້ອຍໆ ຖ້າວ່າເປັນສຽງທີ່ວ່າຜິດລິຂະສິດ ເຮົາກໍຈະໄດ້ມີການແກ້ໄຂລົບອອກນັ້ນເອງ. ກໍເປັນເລື່ອງຂອງປົກກະຕິ. ເບິ່ງກັບຍ້ອນຫຼັງກໍຈະເປັນປະມານ ສັງເກດເບິ່ງເນາະ ກໍຈະມີບຸກຄົນກຳລັງແລ່ນມາ ແລ່ນ ທັງແລ່ນທັງຍ່າງ. ສ່ວນຫຼາຍກໍແມ່ນແລ່ນ ຜູ້ຊົມເອີຍ ແຕ່ຂ້າພະເຈົ້າຈະບໍ່ແລ່ນ ມີແຕ່ຍ່າງ. ໄປເລື້ອຍໆ ໄປເລື້ອຍໆ ບາງຄົນກໍຂີ່ເຮືອ ເບິ່ງເດັກນ້ອຍຂີ່ສະເກັດ ຜູ້ຊົມ ສະເກັດມີໄຟ. ນອກຈາກນັ້ນແລ້ວ ຢູ່ໃນຂອບເຂດທາງເບື້ອງກົງກັນຂ້າມນີ້ ກໍຈະມີຜູ້ຄົນມາຂາຍຂອງກິນ ບໍ່ວ່າຂາຍຂອງແກ້ມຕ່າງໆ ບາງຄົນກໍຍ່າງເລາະ ແລ້ວກໍຊື້ກິນ ກໍສຸດແລ້ວແຕ່ຄວາມສະດວກໃຜມັນເດີ ຜູ້ຊົມເດີ. ມາຍ່າງອອກກຳລັງກາຍ ກໍກິນໄປນຳ ຊື້ໄປນຳ ໄປ. ຕອນນີ້ກໍຖືວ່າມາກໍໃກ້ຈະຮອດຈຸດທີ່ຈະໂຄ້ງກັບຂອບເຂດ ໃກ້ກັບອ່າງນ້ຳປະປາໂພນເຄັງ ເປັນທີ່ຮຽບຮ້ອຍ ຍັງອີກພຽງ 100 ແມັດກໍຈະເຖິງລະ. ພຸ້ນແຫຼະ ຂ້າພະເຈົ້າຈະຍ່າງໄປສຸດບ່ອນດອກໄຟທີ່ໂຮງເຊີນເທືອນ ດອກສຸດທ້າຍກໍຈະໂຄ້ງກັບລ້ຽວຊ້າຍໄປຕາມຂະບວນ ມາໃຫ້ສຸດເບິ່ງມື້ນີ້ ເພາະວ່າແຕ່ລະເທື່ອກໍບໍ່ໄດ້ເຄີຍທີ່ວ່າຈະມາຍ່າງເລາະຍາວແບບຊີ້ຈັກເທື່ອ ກໍສ່ວນຫຼາຍເອົາເປັນພາບລວມທາງເບື້ອງນອກນັ້ນເອງ. ກໍຖືວ່າໃນເມື່ອກ່ອນນະ ຈະມີທາດຂາວຢູ່ນີ້ເດ້ຜູ້ຊົມ ທາດ ຈະມີດາວຢູ່ນີ້ ເພິ່ນໄດ້ຍ້າຍໄປພຸ້ນ ໄປຢູ່ຈຸດ ຢູ່ທາງເບື້ອງນັ້ນພຸ້ນເອງ. ໃກ້ພໍສົມຄວນ ຖືວ່າເຮົາມາລ່າງມາແລ່ນອອກຕອນນີ້ ກໍຖືວ່າມີຜູ້ຄົນກຳລັງແລ່ນຫຼາຍໆຢູ່ຈຸດນີ້ ຫຼັງຈາກນັ້ນກໍໂຄ້ງກັບໄປ. ແຕ່ວ່າເຂົາເຈົ້າແລ່ນຈັກຮອດຈັກໂມງ ແຕ່ຂ້າພະເຈົ້າກໍບໍ່ໄດ້ຢູ່ເດິກປານນັ້ນ ສ່ວນຫຼາຍຮອດ 6 7 ໂມງກໍຈະເດີນທາງກັບບ້ານເອງ. ໄປ ເດີນທາງກັບຕໍ່. ນີ້ເປັນຕາມ່ວນກໍແບບຊີ້ແຫຼະ ຄືວ່າຫຼາຍຄົນ ຄືວ່າໄດ້ແລ່ນ. ສັງເກດເບິ່ງເຂົາເຈົ້າແລ່ນກາຍໝົດເລີຍ ຂ້າພະເຈົ້າມີແຕ່ຍ່າງ ຍ່າງແບບສະບາຍໆ ບາດນີ້. ສ່ວນຫຼາຍມາຮອດຫັ້ນລະໂຄ້ງນະ ຮອດດອກໄຟຕົວຊັ້ນລະໂຄ້ງກັບ ລ້ຽວຊ້າຍເຂົ້າໄປ ໄປຈຸດບໍລິເວນນັ້ນ. ຕ້ອງຂໍຂອບໃຈ FC ທາງພາຍໃນ ແລະ ຕ່າງປະເທດທີ່ຊ່ວຍເຊຍສະໜັບສະໜູນຊ່ອງ YouTube ສະຫວັນບັນນາດ້ວຍດີສະເໝີມາ ເພື່ອຈະໄດ້ຮັບວິດີໂອໃໝ່ໆມາໃຫ້ຜູ້ຊົມໄດ້ຮັບຊົມໃນຕອນຕໍ່ໄປ. ກໍຖືວ່າໃນຈຸດຮອບແລກຈະເດີນມາຮອດເປົ້າໝາຍໄວ້ຄັ້ງທີໜຶ່ງ ກໍຕ້ອງຮອດດອກໄຟລະໂຄ້ງກັບ. ເດ້ ພຸ້ນເຂົາເຈົ້າແລ່ນຮອດພຸ້ນລະພຸ້ນ ຜູ້ລາງຄົນກໍແກ້ເສື້ອແລ່ນນີ້. ໂອ້ ຖືວ່າແລ່ນຈັກສອງຮອບນີ້ເຫື່ອໄຫຼເຕັມໂຕແທ້ເດ້ ແຕ່ວ່າເຮັດໃຫ້ນ້ຳໜັກຫຼຸດ. ມາຮອດຈຸດນີ້ກໍນີ້ໂຄ້ງກັບ ຂ້າພະເຈົ້າກໍເດີນໂຄ້ງກັບກັນບາດນີ້ ເຫັນຄົນອື່ນໂຄ້ງກັບ ເອງກໍໂຄ້ງກັບແລ້ວບາດນີ້. ມາຈຸດນີ້ກໍຖືວ່າເປັນສີມືດໆເດ້ຜູ້ຊົມເດີ. ພຸ້ນລະ ຈົນຮອດພຸ້ນ ດອກໄຟນີ້ມັນບໍ່ຮຸ່ງເດ້ ສອງສາມດອກພຸ້ນ. ໃນຕົວຈິງມືດເດ້ຜູ້ຊົມເອີຍ ກໍຖືວ່າອາໄສປັບຄ່າກ້ອງຂຶ້ນຕື່ມ ກໍຖືວ່າບໍ່ໄດ້ມືດປານໃດ ໂດຍການນຳໃຊ້ DJI Osmo Pocket 3 ກໍຖືວ່າຄຸນນະພາບກໍຄືທີ່ທ່ານຜູ້ຊົມເຫັນຢູ່ໃນນີ້ແຫຼະ. ກໍຖືວ່າທາງຊ່ອງສະຫວັນບັນນາກໍໄດ້ພະຍາຍາມເກັບພາບທີ່ວ່າສວຍງາມຄົມຊັດມາໃຫ້ຜູ້ຊົມໄດ້ເບິ່ງແບບຈຸໃຈນັ້ນເອງ. ໃນສ່ວນທາງເບື້ອງໜ້ານີ້ຈະເຫັນຢູ່ນີ້ເບິ່ງ ຈະເອົາເປັນອັນນ່າ ວົງວຽນ 450 ປີ ຫຼືວ່າຫຼາຍຄົນກໍອາດຈະເຂົ້າໃຈວ່າຈະເປັນອັນນ່າ ວົງວຽນໂພນສະອາດ. ທີ່ຈິງແລ້ວຊື່ຂອງວົງວຽນທາງໜ້ານີ້ຈະເປັນວົງວຽນ 450 ປີ ທີ່ຂຶ້ນກັບບ້ານໂພນສະອາດ ເມືອງໄຊເສດຖາ ນະຄອນຫຼວງວຽງຈັນ ທີ່ຕັ້ງຢູ່ຖະໜົນໄກສອນ ພົມວິຫານນັ້ນເອງ. ນອກຈາກນັ້ນແລ້ວກໍເປັນແຍກໄປທາງບັດນີ້ຈະເປັນຖະໜົນໜອງບອນ ຈະເປັນສາມແຍກຢູ່ວົງວຽນນີ້. ເຮົາໄປນີ້ ລ້ຽວຊ້າຍໄປນີ້ກໍຈະເປັນຖະໜົນໜອງບອນ ສ່ວນໄປຊື່ພຸ້ນກໍຈະໄປຊອດປະຕູໄຊ ຫຼືວ່າກອກໆ ເມກາປະຕູໄຊ ກໍຢູ່ທາງເບື້ອງນີ້. ກໍຖືວ່າໄປເບິ່ງໄດ້ ໄປຊົມໄດ້. ນີ້ເຫັນບໍ່ ເປັນວົງວຽນ 450 ປີເດີຜູ້ຊົມ ຊຶ່ງເປັນວົງວຽນທີ່ໃຫຍ່ກວ່າໝູ່ທີ່ຢູ່ໃນນະຄອນຫຼວງວຽງຈັນ ອາດຈະໃຫຍ່ກວ່າວົງວຽນດອນໜູນນະຜູ້ຊົມ. ວົງວຽນດອນໜູນກໍໃຫຍ່ຢູ່ ແຕ່ວ່າມາທຽບແລ້ວໃຫຍ່ກໍຈະແມ່ນວົງວຽນນີ້ແຫຼະ. ປົກກະຕິລະເພິ່ນຈະເປີດໄຟເປັນແບບຄືນ້ຳພຸນີ້ນະ ຫຼືວ່າບໍ່ຖືກຫຍັງວ່າບໍ. ນີ້ ຂຶ້ນໄປຊັ້ນເທິງແລ້ວຕອນນີ້ ຈະມັນເຕັ້ນດັບໆໄວໆ ວູບວາບ ວູບວາບ ແບບຄືວ່ານ້ຳພຸ. ໄປ ຮອດຍອຍເທິງລະ ໄປ ບັດນີ້ເດີນໄປ. ບັດນີ້ກໍໄດ້ຍ່າງມາຮອດທາງຟາກເບື້ອງນີ້ ກໍຈະມີຫ້າງຮ້ານ ເພິ່ນກໍໄດ້ຂາຍ ນີ້ໆໆ ຮຸ່ງລະ ຮຸ່ງໝົດລະ ສັງເກດ ກໍຖືວ່າເປັນບ້ານນອກເຂົ້າເມືອງແລ້ວ ຜູ້ຂ້າເອງກໍບໍ່ເຄີຍເຫັນໄຟແສງສີຈາກວົງວຽນ ກໍເລີຍວ່າເອົາມາໃຫ້ຜູ້ຊົມເອີຍ. ອໍ ມາເລີ່ມຕົ້ນຈາກຮ້ານນີ້ ກໍຈະເປັນຮ້ານຂາຍອັນນ່າ ນ້ຳໝາກພ້າວສົດ. ເພິ່ນກໍຈະມີຕັ່ງມີຫຍັງນັ່ງໃຫ້ພ້ອມນີ້ ປາຍຫຼັງຂາຍແລ້ວນີ້ ຈະເປັນອັນນ່າ ປັ່ນໝາກໄມ້ສົດ ໝາກກ້ຽງອື່ນໆ. ໃນໂຊນບໍລິເວນນີ້ກໍຈະເປັນຮ້ານຂາຍນ້ຳໝາກພ້າວ ມີໂຕະຕັ່ງຕຸ້ຍນັ່ງໃຫ້ຊົມໃຫ້ຊື້ກິນຢູ່ນີ້ໄດ້. ມາຈຸດບໍລິເວນນີ້ກໍຈະເປັນລຸ້ນລູກໆຫຼານໆມາຂາຍເລກນີ້. ໂອ້ ໂຊນນີ້ຈະເປັນໂຊນຂາຍໝາກມ່ວງເດີ ເອີຍ ຂໍໂທດ ເປັນໂຊນທີ່ຂາຍໝາກພ້າວນີ້ ເພາະວ່າຢູ່ໃນຊ່ວງນີ້ກໍໝາກພ້າວກຳລັງມາແຮງ ນ້ຳໝາກພ້າວສົດນະ. ໂອ້ ຖືວ່າມີຫຼາຍຄົນນີ້ແລ່ນກາຍຂ້າພະເຈົ້າຫຼາຍຈຸດແລ້ວ ຂ້າພະເຈົ້າມີແຕ່ຍ່າງ. ສະຫຼຸບແລ້ວຍັງບໍ່ໄດ້ເຄິ່ງໜຶ່ງເດ້ນີ້ນະ ຍັງບໍ່ທັນໄດ້ເຄິ່ງໜຶ່ງ ຈະເດີນທາງໄປອີກ ຍັງບໍ່ທັນໄດ້ຮອດເຄິ່ງຕອນນີ້. ພຸ້ນແຫຼະ ຈົນກາຍຈຸດໜຶ່ງທີ່ວ່າເພິ່ນເຕັ້ນອາລະບິດໄປຮອດພຸ້ນ ເບື້ອງໜ້າສະພາແຫ່ງຊາດ ຈຶ່ງຈະໄດ້ເຄິ່ງໜຶ່ງ ເພາະວ່າຂ້າພະເຈົ້າກໍຍ່າງເລີ່ມຈາກເບື້ອງໜ້າທາດຫຼວງວຽງຈັນມາເດ້. ຖ້າປຽບທຽບກໍຊິໄດ້ຢູ່ປະມານ 40 ເປີເຊັນ ອີກ 10 ເປີເຊັນກໍຈະໄດ້ເຄິ່ງໜຶ່ງ. ອໍ ນີ້ທາງເບື້ອງໜ້ານີ້ກໍຈະເປັນຈຸດທີ່ວ່າອາລະບິດ ມີປະມານເກືອບ 20 ຄົນຜູ້ຊົມເອີຍ ເພິ່ນມາຮຽນຢູ່ໃນນີ້. ກໍຖືວ່າສຸດຍອດເລີຍ ຖ້າວ່າເຮັດໄດ້ຈົບຄອສນີ້ ອາດຈະເຮັດໃຫ້ສຸຂະພາບແຂງແຮງ ນ້ຳໜັກຫຼຸດບໍ່ ປະມານນີ້ແຫຼະ. ໄປເດີນທາງຕໍ່ໄປ ໃກ້ຈະຮອດ 50 ເປີເຊັນແລ້ວຜູ້ຊົມເອີຍ. ນີ້ ຈຸດນີ້ກໍຈະເປັນອີກໜຶ່ງຮ້ານທີ່ວ່າຂາຍສັງ ຂາຍເກີບ. ອໍ ເປັນເກີບຍ່າງນີ້ແຫຼະ ເປັນຂາຍເກີບຈຸດນີ້ ຂາຍເກີບ ຂາຍ ໝາກພ້າວ. ໂອ້ ໂຊນນີ້ເຈົ້າສ່ວນຫຼາຍເປັນຂາຍອັນນ່າ ໝາກພ້າວ ໝາກກ້ວຍ ໝາກໄມ້. ອໍ ເອີຍ ແມ່ນລະ ໝາກພ້າວ ໝາກພ້າວ ໝາກພຸກ ໝາກກ້ຽງໃຫຍ່ຫັ້ນນະ. ສ່ວນຫຼາຍກໍຜູ້ຄົນກໍເອົາໃສ່ລົດແລ້ວມານັ່ງຂາຍ ບັດສຸດທ້າຍກໍອະນາໄມແລ້ວກໍໜີ. ແຕ່ວ່າຕ້ອງໄດ້ອະນາໄມຕະຫຼອດ ເພິ່ນກໍອະນຸຍາດໃຫ້ຂາຍ ແຕ່ວ່າຕ້ອງໄດ້ອະນາໄມພາຍຫຼັງ. ກັບບ້ານກໍຕ້ອງເບິ່ງຈຸດທີ່ຕົວເອງຂາຍເຄື່ອງຢູ່ນີ້ ຕ້ອງເປັນເຈົ້າການນຳກັນທີ່ເຮັດໃຫ້ສະຖານທີ່ນັ້ນກໍສວຍສະອາດງາມຕາຂຶ້ນຕື່ມນັ້ນເອງເນາະ. ເຫັນບໍ່ ແຕ່ງ ຖ້າວ່າມາສັງເກດເບິ່ງແລ້ວ ຖ້າວ່າມື້ໃດຝົນບໍ່ຕົກກໍຄືເຫັນແບບຊີ້ແຫຼະ ຖ້າວ່າຝົນຕົກກໍຄົນຈະບໍ່ຫຼາຍປານນີ້. ແຕ່ວ່າຍາມນີ້ກໍເປັນຍາມລະດູຝົນເດ້ ເປັນລະດູຝົນແດ່ ກໍເຮັດໃຫ້ສະພາບບາງມື້ກໍຝົນຕົກ ບາງມື້ຝົນບໍ່ຕົກ. ອັນນີ້ກໍຈະເປັນໝາກພ້າວຄືກັນນີ້ ໝາກພ້າວລາວ 100%. ບໍ່ໄດ້ແມ່ນໝາກພ້າວທີ່ນຳເຂົ້າ ຜູ້ຊົມ ເພິ່ນວ່າໝາກພ້າວລາວ 100%. ແຕ່ວ່າມັນມີບາງຄົນກໍອາດຈະນຳເຂົ້າມາຈາກຕ່າງປະເທດ ໂດຍສະເພາະແມ່ນປະເທດເພື່ອນບ້ານນີ້ແຫຼະ ຢູ່ໃກ້ຄຽງນີ້ ປະເທດໄທນີ້. ມາຮອດຈຸດນີ້ກໍຈະເປັນ ຊິແມ່ນຮ້ານຂາຍເຂົ້າ ອັນນີ້ແມ່ນຫຍັງອັນນີ້? ໂອ້ ຂະໜົມ. ໄປ ເດີນທາງໄປເລື້ອຍໆ. ກ່ອນຈຳຈຸດທາງນັ້ນຫວາ? ກໍມາຮອດຈຸດນີ້ກໍຈະເປັນຈຸດໃນຂາຍກະທຽມ ຜັກບົ່ວ ຜັກທຽມ ເພິ່ນກໍຈະມີລາຄາໃຫ້ພ້ອມກັນ ຖ້າວ່າໃຜສະດວກສົນໃຈຊື້ກໍຊື້ນຳເພິ່ນໄດ້ຢູ່ນີ້. ສ່ຳກັບອີກໜຶ່ງຕະຫຼາດໃນໂຊນເບື້ອງນີ້ ເພິ່ນຈັດສະເພາະໃຫ້ມີຜູ້ຄົນມາຂາຍ ຄ້າຍໆກັບຢູ່ອັນນ່າ ຖະໜົນແຄມຂອງເຊັ່ນກັນ ຜູ້ຊົມ. ກໍມີພໍ່ແມ່ປະຊາຊົນໄປຂາຍຜັກຂາຍຊີ້ນຢູ່ໃນຈຸດນັ້ນ. ຄືຕະຫຼອດໃນແນວທາງໃນເບື້ອງໜ້າສະພາແຫ່ງຊາດນີ້ ກໍເພິ່ນຂາຍມາແຕ່ດົນແລ້ວເດີ ຜູ້ຊົມເອີຍ. ກໍຖືວ່າມາແຕ່ລະເທື່ອເພິ່ນຂາຍນີ້ມາແຕ່ໃດ ແຕ່ວ່າຕື່ນເຊົ້າມາ ເຮົາມາເບິ່ງນີ້ ຖືວ່າຄືບໍ່ມີຫຍັງເກີດຂຶ້ນ ເພິ່ນກໍໄດ້ມີການອະນາໄມໄປນຳນັ້ນເອງ. ນີ້ຈຸດນີ້ກໍຈະຈຸດຂາຍທາໂກຍາກິນີ້ ທາໂກຍາກິຂາຍໝູປິ່ນ. ໄປ ເດີນທາງໄປເລື້ອຍໆ. ມາໃນໂຊນເບື້ອງນີ້ ນີ້ເລີ່ມຫຼາຍຂຶ້ນ ຫຼາຍຂຶ້ນແລ້ວບັດນີ້. ນອກຈາກນັ້ນແລ້ວກໍຂາຍເຄບ ເປັນເຄບ ເປັນເຄບນີ້ ຢູ່ໃນຂາຍເຄບ ຂາຍນ້ຳດື່ມ ບໍ່ຈະວ່າຈະເປັນ ໂອ້ ມີຮອດດອກອື່ນໆ. ນີ້ກໍຈະເປັນຂາຍອັນນ່າ ໝາກຖົ່ວ ໝາກຖົ່ວ ໝາກແຕງ ໝາກຖົ່ວ ໝາກແຕງ ຜັກອື່ນໆ ນີ້ຈຸດນີ້. ຈຸດນີ້ເປັນຈຸດຂາຍໝາກແຕງ ຜູ້ຊົມເອີຍ ເປັນຜັກນາງຕ່າງໆ. ອໍ ກໍຖືວ່າຖ້າວ່າເຮົາມາຍ່າງຢູ່ໃນບໍລິເວນນີ້ ຄົບພຽບຄືກັນເດ້ ຜູ້ຊົມເອີຍ. ສ່ຳຈະຊື້ຂອງຢູ່ຂອງກິນນີ້ ນີ້ມີຮອດກາເຟ ເຫັນບໍ່? ມີກາເຟ ມີຂາຍໝາກໄມ້ ຂາຍຜັກຄົບພຽບ ບໍ່ວ່າຈະເປັນໝາກເຂືອອື່ນໆນີ້. ແທ້ຈິງແລ້ວມາຂາຍຢູ່ນີ້ກໍໄດ້ຂາຍດີເຊັ່ນກັນເດ້ ມີຜູ້ຄົນມາ ບາງຄົນກໍບໍ່ໄດ້ອອກຕະຫຼາດ ມາເລາະອອກກຳລັງກາຍ ຂາກັບກໍຊື້ຢູ່ໃນທີ່ນີ້ໄປແຕ່ງຢູ່ເຂົ້າກິນເລີຍ. ກະຕອນນີ້ກໍຂ້າພະເຈົ້າກໍໄດ້ຍ່າງເດີນທາງມາຮອດເຄິ່ງໜຶ່ງລະນີ້. ຂ້າພະເຈົ້າເລີ່ມຢູ່ໂຊນເບື້ອງນັ້ນນີ້ ກໍໄດ້ມາເຄິ່ງໜຶ່ງລະ ກາຍເຄິ່ງ ເກືອບໄດ້ 60% ໃນທີ່ວ່າຕົວເອງວາງໄວ້ ຕ້ອງຍ່າງໃຫ້ຄົບ. ນີ້ກໍຂາຍໝາກຖົ່ວລຽນ ໝາກແຕງ. ກໍຖືວ່າມາຮອດຈຸດນີ້ກໍຈະເປັນຈຸດໜຶ່ງຂາຍທີ່ວ່າຂາຍເຄື່ອງຫຼິ້ນເດັກນ້ອຍ ຂາຍເຄື່ອງຫຼິ້ນເດັກນ້ອຍ. ນອກຈາກນັ້ນແລ້ວຈະເປັນຂາຍພວງກະແຈ ເປັນເຄື່ອງເອເລັກໂທຣນິກນີ້ ເປັນ ນີ້ກໍຈະເປັນ ແມ່ນຫຍັງ ແມ່ນຫຍັງ ໝາກສະຕໍ ໝາກສະຕໍຢູ່ນີ້. ອອກຈາກໂຊນເບື້ອງນີ້ມາແລ້ວກໍຈະເປັນຂາຍເສື້ອຂາຍໂສ້ງນີ້ ເປັນເຄື່ອງແຟຊັ່ນອື່ນໆນີ້. ໂອ້ ມີຮອດເຄື່ອງເດັກນ້ອຍເດີຜູ້ຊົມເດີ ນີ້ເພິ່ນກໍຈະມີລາຄາໃຫ້ພ້ອມນີ້ 39,000 ກີບ. ມາຮອດຈຸດນີ້ກໍຈະເປັນເຈີ ມາພົບ ມາ ໝາກພ້າວ ໝາກພ້າວໜ່ວຍໜຶ່ງ 20,000 ກີບຕໍ່ໜ່ວຍ. ເປັນກິບຊັອບຂອງເດັກນ້ອຍທີ່ມັກຊື້ມັກຫຼິ້ນເລີຍ. ອໍ ກະຖືວ່າ ໂອ້ ຍ່າງມາໄກພໍສົມຄວນລະຜູ້ຊົມເອີຍ ກະພໍດີຄົບຮອບໜຶ່ງຮອບຂອງເດີ່ນພະທາດຫຼວງວຽງຈັນນີ້ເອງພຸ້ນ. ກະຕ້ອງຂໍຂອບໃຈ FC ທາງພາຍໃນ ແລະ ຕ່າງປະເທດທີ່ຊ່ວຍເຊຍສະໜັບສະໜູນຊ່ອງຢູທູບສະຫວັນບັນນາດ້ວຍດີສະເໝີມາຜູ້ຊົມ ເພື່ອຈະໄດ້ຮັບວິດີໂອໃໝ່ໆມາໃຫ້ຜູ້ຊົມໄດ້ຮັບຊົມໃນຕອນຕໍ່ໄປ. ໃນສ່ວນທາງນີ້ກໍຈະເປັນບ່ອນຫຼິ້ນເດັກນ້ອຍ ເປັນການບໍລິການໃຫ້ເດັກນ້ອຍຫຼິ້ນຢູ່ທີ່ສວນ ອັນນ່າ ໜອງສະພັງເລນ. ແຕ່ເມື່ອກ່ອນຈຸດນີ້ເປັນ ອັນນ່າ ເອີ້ນວ່າສວນດອກໄມ້ແດງ ກະພຸ້ນແຫຼະ ຕັ້ງແຕ່ຂ້າພະເຈົ້າລົງມາໃນຊຸມປີ 1999 ເປັນສວນດອກໄມ້ແດງ ເພິ່ນປ່ຽນຈາກສວນດອກໄມ້ແດງມາເປັນສວນສະພັງເລນ. ໂອ້ ຖືວ່າຕະຫຼອດແນວທາງຕັ້ງແຕ່ເບື້ອງໜ້າສະພາຈົນມາຮອດໃນໂຊນເບື້ອງ ອັນນ່າ ທາງອອກໄປສູ່ຕະຫຼາດຂອງກິນສຸກທາດຫຼວງນີ້ ຖືວ່າເປັນຈຸດໜຶ່ງທີ່ເພິ່ນວາງຂາຍອາຫານການກິນ ເຄື່ອງຫຼິ້ນ ຜັກນາງອື່ນໆ ນີ້ ຈົນຮອດພີ້ ຄຶກຄື້ນພໍສົມຄວນ ຜູ້ຊົມເອີຍ ຖ້າຝົນບໍ່ຕົກ. ຖ້າຝົນຕົກກໍຖືວ່າອີກໜຶ່ງ ເກືອບບໍ່ມີຜູ້ຄົນມາເລີຍວ່າຊັ້ນຊະ. ນີ້ຈະເປັນເຄື່ອງຫຼິ້ນເດັກນ້ອຍອັນນີ້ ເຄື່ອງຫຼິ້ນເດັກນ້ອຍອື່ນໆ. ອອກໄປທາງເບື້ອງນີ້ກໍຈະເປັນຈຸດໜຶ່ງທີ່ອອກໄປສອດໃສ່ຕະຫຼາດຂອງກິນສຸກທາດຫຼວງນັ້ນເອງ. ໂອ້ ມີຜູ້ຄົນເອົາລົດຈັກມາໄວ້ແນວນີ້ ຂ້າພະເຈົ້າບໍ່ກ້າເດ້ຜູ້ຊົມ ມັນສ່ຽງ. ນີ້ ຕອນນີ້ຂ້າພະເຈົ້າໄດ້ຍ່າງມາເຊິ່ງ ເມື່ອກີ້ນີ້ເລີ່ມຈາກຈຸດນັ້ນ ເຊິ່ງທາດຫຼວງວຽງຈັນໄປ ໂຄ້ງມາຮອດນີ້ ຖ້າວ່າຢາກໃຫ້ຄົບໄດ້ໄປພຸ້ນ ຕ້ອງໄດ້ໂຄ້ງໄປຮອດພຸ້ນ ຈຶ່ງຈະໄດ້ຮອດເມືອງ. ຂ້າພະເຈົ້າຈະບໍ່ໂຄ້ງ ມີແຕ່ເດີນທາງກັບບ້ານຢ່າງດຽວບາດນີ້. ໄປເບິ່ງຕະຫຼາດຂອງກິນສຸກກັນອີກຮອບໜຶ່ງ ແລ້ວນັ້ນກໍຈະໄດ້ເດີນທາງກັບບ້ານ. ອີກໜຶ່ງສະຖານທີ່ຢູ່ເດີ່ນນະມັດສະການພະທາດຫຼວງວຽງຈັນນີ້ ເດີ່ນທາດຫຼວງວຽງຈັນ ເວົ້າຜິດ ເດີ່ນທາດຫຼວງວຽງຈັນນີ້ກໍເປັນຈຸດໜຶ່ງທີ່ເປັນຈຸດເລີ່ມຕົ້ນທີ່ວ່າມີຫຼາຍກຸ່ມກອງອື່ນທີ່ມາຈັດງານ ບໍ່ວ່າຈະແລ່ນມາລາທອນ ແຂ່ງອື່ນໆ ນີ້ກໍເລີ່ມຈາກຈຸດນີ້ລະ. ນີ້ກໍໂພ້ນໄປຮອດທາງປະຕູໄຊພຸ້ນ. ໄປ ບັດນີ້ຈະມາຮອດຈຸດນີ້ລະ. ບັດນີ້ເປັນຈັ່ງໃດທ່ານຜູ້ຊົມ ມາຮອດນີ້ການນຳສະເໜີວິດີໂອຕົວນີ້ຈະຂໍຈົບພຽງເທົ່ານີ້ ພົບກັນໃໝ່ໃນຕອນຕໍ່ໄປ ຂໍລາກ່ອນ ບາຍບາຍ.